ນີ້ ໂອ້ໂທ້ ມັນຍັງນີ້ໝູເນາະ. ອັນໂຕໃຫຍ່ໆ ແມ່ນແມ່ບໍ່ນັ້ນນະ? ໂດຍ. ໄປຢູ່ສາມໂຕເນາະ ເອົາໃຊ່ໄໝ? ໂອ້ຍ ໄປໃຊ່ໄໝ? ໄປ ໄປ ໄອ້ນີ້ເນາະ ເອົາລູກມາ ມາ ບ່າວລາວ ເສື້ອກໍບໍ່ໃສ່ນີ້ເນາະ. ເອົາຫິ້ວເອົາ ນີ້ໆ ຈ້ຳຫູນີ້ ໂອເຄ ເອົາ ໄປ. ເນາະ ເປັນບ່າວແລ້ວບາດນີ້ ໃສ ມາໃກ້ໆຢູ່ຫະ ມາເບິ່ງຢູ່ ມາໃກ້ໆຢູ່. ເອົາ ພຸ້ນ ບໍ່ໄດ້ມາແຕ່ເຫິງ ບໍ່ແມ່ນຍ່າງໄດ້ແລ້ວບໍ່ຈັກບໍ່? ຍ່າງຢູ່ ຍ່າງຢູ່ ຕັ້ງໄຂ່ຢູ່ຫະ. ເຫັນໄໝ? ຜູ້ຍິ້ມເປີຍໆເນາະ. ເອົາ ພີ່ນ້ອງເນາະ ຖືວ່າວັນເວລານີ້ຜ່ານໄປແປັບດຽວ. ຜູ້ ທາງບັກຫຼ້າ ຫຼານອຸ້ມນີ້ກະໃຫຍ່ແລ້ວບັດນີ້ພີ່ນ້ອງເນາະ. ເອົາ ເດີນທາງກະຂຶ້ນມາຮອດຈອດເຖິງ ແວະເຂົ້າມາຢ້ຽມຢາມຖາງຂ່າວ. ພໍດີກະມີທາງຜູ້ໃຫຍ່ໃຈບຸນ ທີ່ເພິ່ນເຄີຍຊົດຊ່ອຍ ແລະກະເພິ່ນຢາກໃຫ້ທາງຜູ້ໃຊ້ນີ້ແວະມາອັບເດດຖາມໄຖ່ ເບິ່ງຄວາມເປັນຢູ່ ການກິນທາງຄອບຄົວລາວວ່າຊັ້ນພີ່ນ້ອງເນາະ. ຫຼັກໆກະຄືທາງນ້ອງອຸ້ມນີ້ແຫຼະເນາະ ທາງຜູ້ໃຊ້ກະແວະເຂົ້າມາຢ້ຽມຢາມລາວມື້ນີ້ກະເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ຄືເກົ່າຄືເດີມພີ່ນ້ອງເນາະ. ແວະຖາມໄຖ່ມາຢ້ຽມຢາມມື້ນີ້ກະນີ້ແຫຼະເນາະ ທາງນ້ອງອຸ້ມບຸນ. ບໍ່ໄດ້ມາແຕ່ເຫິງໃດໆ ພີ່ນ້ອງເອີຍເນາະ. ເອົາ ແວະເຂົ້າຢ້ຽມຢາມລາວກ່ອນ ມື້ນີ້ກະຈັ່ງເລາະຂຶ້ນໄປເທິງພຸ້ນແຫຼະພີ່ນ້ອງເນາະ ທາງບ້ານດົງ ເຂດທາງໜອງມາຍ ໜອງທາຍຄືເກົ່າເຮົາ. ເປັນນີ້ເດີ ຄືຂາວແທ້ເນາະ. ຮະ ຄືຂາວແທ້ນີ້ບໍ່? ແນ່ ມາຈັບແດ່ ມາຈັບມືແດ່. ໃຄຢູ່ ມັນບໍ່ມີຍຸງກັດເນາະ. ໃສພໍ່ເດ້ ພໍ່ຢູ່ໃສ? ຮະ ພໍ່ເອັດຢູ່ໃສ? ພໍ່ເອັດ ພຸ້ນ ພໍ່ເອັດໄປຫາປາບໍ່? ໃສ່ມອງບໍ່ບັດນີ້? ໂອ້ຍ ຍິ່ງໃຫຍ່ມາ ຍິ່ງຄືທັງໄປທັງພໍ່ເນາະ. ໂດຍໆ ເອົ້າເນາະ ຢູ່ດີມີແຮງ ສະບາຍດີເດີພໍ່ເດີ. ໂດຍ ສະບາຍດີ. ປ້າ ເປັນຈັ່ງໃດອັນນີ້ເນາະ? ຍັງຄືປ້ານຄູຄືຄັນໄຮ່ຄັນນາແທ້ນີ້. ນ້ຳລົງຢູ່ພຸ້ນເລີຍ. ນ້ຳມັນທະລັກເຂົ້າມາໃນພີ້ບໍ່? ໂດຍ. ກໍເລີຍອັນກັ້ນນີ້ເນາະ. ໂດຍ. ເອົາໆ ເນາະ ເປັນຈັ່ງໃດເນາະ ສາບ້ານເຮືອນຊານລານແປ້ນ ບໍ່ໄດ້ຮົ່ວບໍ່ໄດ້ຫຍັງບໍ່? ຮົ່ວໂດຍ. ຮະ? ຮົ່ວ. ຮົ່ວ. ໂດຍ. ໂອ້ຍ ສອງສາມບ່ອນ ສອງສາມບ່ອນ. ໂດຍ. ໂອ້ຍເນາະ ວ່າຝົນຕົກເລື້ອຍແຫຼະ ວ່າຂີ້ໝ້ຽງມັນຊິອັນນີ້ແຫຼະ ຍັງບໍ່ອັນນີ້ຢູ່ເນາະ. ໂດຍ. ໂອ້ ອັນດິນນຳອີກໄດ໋ນີ້ເນາະ. ມັນເບິ່ງຄອ. ເນາະ ສະຖານທີ່ເນາະ ບໍ່ຄືເກົ່າ ມັນປ່ຽນໄປຫຼາຍພີ່ນ້ອງເອີຍ ບໍ່ໄດ້ມາແຕ່ເຫິງໃດ໋. ເອົາໆ ເນາະ ພຸ້ນທາງນ້ອງເອັດພີ່ນ້ອງເອີຍ ເປັນຈັ່ງໃດເນາະ? ມາ ມາຫາພໍ່ເຈົ້າມາ ມາອຸ້ມມາຢູ່ໃກ້ໂຕະເນາະ. ເອົາ ບໍ່ໄດ້ເຂົ້າມາແຕ່ເຫິງແຫຼະ ຕ່າງຄົນຕ່າງປ່ຽນແປງເນາະ ບໍ່ຄືເກົ່າ. ຈັ່ງໃດນີ້ເນາະ ເຮັດວຽກຫຍັງລະຕອນນີ້? ກຣີດຢາງ. ເອົາ ກັບມາກຣີດຢາງຄືເກົ່າແລ້ວບໍ່? ໂດຍ. ໂອ້ ມີວຽກເຮັດແລ້ວຊະນີ້ເນາະ. ໂດຍ. ມັນຍັງຄືມີແຕ່ຜົມແທ້ນີ້? ຕັດຜົມ. ອໍ ຕັດຜົມໃໝ່ບໍ່? ໂດຍ. ວ່າຢູ່ເນາະ. ລະສຽງກິນເຂົ້າລະ. ກິນມາແລ້ວ ອ້າຍໄປກິນເຝີຢູ່ເຊໂປນນະ. ໂດຍ. ແລ້ວກໍມາເດີ ປ້າ. ເອີ ໂອ້ ເອີ ໃສເອີ້ນຢູ່ຫະ? ເດີ ລຸງ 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 ລຸງ. ບໍ່ໄດ້ສຽບບໍ່ທ້ອງດຽວນີ້ຫະ? ໂດຍ. ເອີ ໃຄຢູ່ດອກເນາະ ເລີ່ມໃຫຍ່ແຕ່ເລີ່ມນັ້ນແຫຼະ. ປ້າ ເດ ປ້າຈະລຸງ ເດ ລຸງ ເດ ລຸງ. ໄດ້ຈັກເດືອນແລ້ວກ່ອນລະ? ໄດ້ແລ້ວ 7 ເດືອນບໍ່? ເຈັດບໍ່? ໂດຍ. ເຈັດ ແປດ ປະມານຊ່ວງນີ້ແຫຼະເນາະ. ໂດຍ. ຍັງບໍ່ທັນໄດ້ຮອດຂວບຊ່ຳເດ້ນີ້ກະເນາະ. ເນາະ ເປັນຈັ່ງໃດແມ່ ຢູ່ດີມີແຮງຢູ່ບໍ່? ເຈັບກະເພາະອີກແລ້ວເນາະ. ເອີ ມີແຕ່ກ່ຽວກັບທາງອັນນີ້ໄດ້ສາທາງເຈົ້າໂດຍສະເພາະ. ເຈັບ ເຈັບບ່ອນເຂົາປາດ. ມາພີ້ກໍໄດ້ ມາຢືນພີ້ກໍໄດ້. ອັນວ່າອັນຜ່າຕັດຫັ້ນບໍ່? ໂດຍ. ເຂົາໄປກວດເບິ່ງ ມັນຈີກ ບ່ອນເຂົາມັດ ບ່ອນເຂົາຫຍິບ. ບ່ອນເຂົາຫຍິບ. ອໍ ເອີນະ ເຂົາມັດຊື່ ເຂົາບໍ່ໄດ້ຫຍິບ ເຂົາມັດເອົາ. ມັດດຶງຊື່ເນາະ. ໂດຍ. ມັດຫຶງຮຸບໄວ້ຊື່ໆ ບໍ່ໄດ້ຫຍິບ. ໂດຍ. ເຂົາມັດນີ້ມັນຂາດ ພໍເຮັດວຽກນີ້ມັນຂາດ. ເຈັບ ເຂົາໄປກວດເບິ່ງ. ອັນວ່າເຈົ້າໄປກວດເບິ່ງອີກເທື່ອໜຶ່ງ. ໂດຍ. ແຜ ອັນແຜໂຕທີ່ວ່າເຂົາເລເຊີຫັ້ນແຫຼະເນາະ. ໂດຍ ມັນຂາດ. ບັດນີ້ເຮັດແນວໃດສັກ ເຂົາເຈົ້າເຮັດແບບໃດນະ? ເຂົາບອກມີເງິນໃຫ້ໄປສັກຢາ ພໍຍັງບໍ່ມີເງິນຍັງເຮັດ. ໄປສັກຢາ. ໂດຍ. ອໍ ຄັນສັກຢານີ້ມັນຊິເຊົາບໍ່? ສັກດີບາດ ແຕ່ວ່າຍັງ ມັນຈີກອອກນະ ມັນເຂົາມັດ. ອໍ ບໍ່ໄດ້ອັນຕັດຫຍິບອີກແລ້ວຫວາ? ບໍ່ ວ່າໄປສັກຢາຊື່ ຄັນມີເງິນໄປສັກຢາ. ອໍ ໄປສັກຢາຊື່ໆເນາະ. ໂດຍ. ພໍຍັງມີເງິນ. ອໍ ຖ່າຍກິນຢາ ສັກຢາ. ກິນ ອັນນ່າ ເຂົາເຈົ້າວ່າຖ້າມີເງິນໃຫ້ໄປສີດຢາໂຕນີ້ເນາະ. ໂດຍ ສັກຢາ. ຈັ່ງເຊົາເນາະ. ໂດຍ. ເຈັບບໍ່ໄດ້ອອກເລີຍ ແຕ່ເຈັບ. ແຕ່ວ່າມັນເຈັບຊັ້ນບໍ່? ໂດຍ ເຈັບເລີຍ ແຕ່ເລືອດບໍ່ໄດ້ອອກ. ອໍ ພໍໃສ່ຢາ ຄັນວ່າເຮັດວຽກໜັກມັນຊິບໍ່ເປັນໜັກເພີ່ມໄປອີກບໍ່ຊັ້ນ? ຈັກ ພໍກໍບໍ່ຮູ້ຄືກັນ. ເອົາ ມີສ່ວນໄດ໋ເນາະ ມັນແຜມັນຍັງບໍ່ທັນເຊົາຢູ່ ມັນຊິບໍ່ໜັກເພີ່ມບໍ່? ແບບມັນແສບ ບ່ອນເຂົາ ບ່ອນມັນຂາດ ແສບ ບາດ. ແບບເຂົາເຈົ້າອັນມັດຊື່ໆນະ ອັນນີ້ເນາະ. ໂດຍ. ເຂົາເຈົ້າມັດຊື່ໆ ເຂົາເຈົ້າບໍ່ໄດ້ອັນນີ້ເນາະ. ເບິດ 500,000. ໄປກວດເບິດ 500,000. ໂດຍ. ຖ້າຊື້ຢາຫຍັງ. ໄປກວດໝ່ອງທີ່ວ່າເຈົ້າໄປຜ່ານີ້ລະຫວາ? ໂດຍ. ເປັນຄລີນິກອັນລາວຫວຽດບໍ່? ໂດຍ. ໄປເບິ່ງ. ວ່າຊິເຊົາກໍຍັງກັບມາອີກຢູ່ເນາະ. ໂດຍ. ໂອ້ ສຸຂະພາບນີ້ ແບບນັ່ງເຮິງເຈັບຢູ່. ນັ່ງເຮິງກໍເຈັບປວດເນາະ. ໃຊ້ລໍ້ເດ້ ນັ່ງລໍ້ຢູ່. ຍັງບໍ່ມີ ລໍ້ຍູ້ໄດ້ໃສ່ນີ້ ມັດໃສ່ນີ້ບໍ່ມີລໍ້ບໍ່? ໂດຍ. ໂອ້ຍເນາະ. ສະບາຍນີ້ ເນາະ ກຳລັງສັ່ງ ກຳລັງເປັນແຕ່ສັ່ງແທ້ນີ້. ປ້າ ກຳລັງດື້ ກຳລັງມຶນໄດ໋ນີ້. ຕິລຸງ ລຸງ ລຸງ ປ້າ ສະບາຍດີລຸງ. ເອີ ແຕ່ສະບາຍດີລຸງ. ປ້າ ປ້າ ປ້າ. ຊ່ວງນີ້ກໍເຮັດວຽກກຣີດຢາງເນາະ ຊຸມເຈົ້າກໍເນາະ. ໂດຍ. ອັນເປັນທາງໄຮ່ ພວກໄຮ່ສວນໄດ້ຊັ້ນແລ້ວເບິດຄັກແລ້ວບໍ່? ໂດຍ. ຍັງແຕ່ເສຍຫຍ້າ. ລໍເສຍຫຍ້າ ແລ້ວກໍແມ່ນເກັບກ່ຽວເທົ່ານັ້ນແຫຼະເນາະ. ໂດຍ. ນີ້ກໍກຣີດຢາງໄປກ່ອນເນາະ. ເປັນຈັ່ງໃດຊະ ທາງເຮືອນຊານເຈົ້າ ນ້ອງເວັດ? ບໍ່ໄດ້ຮົ່ວບໍ່ໄດ້ຫຍັງບໍ່? ຄືເກົ່າຢູ່ບໍ່? ຮົ່ວ. ຮະ? ຮົ່ວ. ຮົ່ວຫຼາຍໝ່ອງລະບ່ອນຢູ່ບໍ່? ໂດຍ. ປ້າ ເດ້ ແມ່ນວ່າເຫິງໄປແລ້ວນີ້ ຂີ້ສະໜິມມັນຊິ ຝົນຕົກມັນອາດຊິປິດຮູມັນໄວ້ເດ້ເນາະ. ແມ່ນຫຍັງອັນນີ້ ຫຼິ້ນນຳແຫຼະບາດນີ້ ຂຶງຕາຊະເດີ ບໍ່ຊັ້ນ. ປ້າ ເອີ ປ້າ ເອີ ເດ ຢາກໄປແລ້ວ. ສະບາຍດີເດ້ປ້າ. ຈັ່ງນັ້ນກໍແລ່ນແລ້ວນີ້ ມາບໍ່ໜ້ານີ້ແລ່ນໄດ້ນີ້. ເອີຍ ເອີຍ ເນາະ ແມ່ນເນາະ ເນາະ ເດ້ເບິ່ງ ນິ່ງດີແຮ່ຢູ່ ນິ່ງໆ ນຽງ ນິ່ງນຽງ. ອັນເປັນນີ້ໄດ້ແຖວຄອບຄົວ ແຕ່ທັງນ້ອງວິນ້ອງຫຍັງເປັນນີ້ໄດ້ເດັດ ມັນມາແຕ່ເຫິງເດ້ ຄືເກົ່າບໍ່? ໂດຍ. ໂອ້ ໝູນີ້ກໍຍັງລ້ຽງຄືເກົ່າຢູ່ນີ້ເນາະ. ໂດຍ. ປາ ມີຈັກໂຕແລ້ວ? ສາມ. ສາມໂຕ. ໂດຍ. ບໍ່ໄດ້ຂາຍຈັກເທື່ອບໍ່? ບໍ່. ເອົາ ສະແດງວ່າໝູອັນເຄາະຕະກີ້ກໍບໍ່ໄດ້ຂາຍເດ້ນະນີ້ເນາະ. ໂດຍ. ລ້ຽງໄວ້ເລີຍນະນີ້ບໍ່? ໂດຍ. ເອົາຫຍັງເກືອ? ຮຳ. ຮຳບໍ່? ໂດຍ. ໂດຍ ໂດຍ. ມີທັງອັນນີ້ບໍ່ ນ້ຳແກັດນີ້ບໍ່ ຊິເກືອ? ໂດຍ. ນີ້ອະລິແມ່ ບໍ່ໄດ້ມາແຕ່ເຫິງກະເນາະ ນານເຕີບແຫຼະ. ອັນ ແຕ່ວ່າທາງອາຈານລາວແລ້ວເຂົາມາຫາຢູ່ເນາະ. ໂດຍ. ນານໆທີກໍຄືວ່າແຫຼະ ອັນນັ້ນ ປ້າ ແຕ່ວ່າຊິ ກະຕູບນີ້ກໍຍັງໄວ້ຄືເກົ່າຢູ່ນີ້ເນາະ. ໂດຍ. ມັນຍັງ ມັນຄືອ້າ ມັນປຶ້ງໄປແນວນັ້ນນະ ຫຼັງຄາ ລົມມື້ຝົນຕົກມື້ນັ້ນ. ປາ ຝົນຕົກກໍບໍ່ເຊົາ ຮອດນ້ຳຖ້ວມນະ. ໂອ້ ຕອນທີ່ວ່າຝົນຕົກໜັກໆຫັ້ນບໍ່? ໂດຍ. ເອົາເລື່ອງໃນຕອນນັ້ນເນາະ ສອງສາມມື້ຟ້າຝົນ. ໂອ້ຍ ຫິວແຮງແລ້ວຫະ ຫິວແຮງແລ້ວຫະ. ຣີກ. ເດ້ ໃຊ່ ມາອຸ້ມມາ ອຸ້ມຈັກໜ່ອຍມາ ມາ ດຽວໃຫ້ພໍ່ເຈົ້າຈັບກ້ອງໃຫ້ມາ. ໜຶ່ງ ສອງ ສາມ ມາອຸ້ມໄປເບິ່ງໝູກ່ອນເນາະ. ໂອ້ ບໍ່ຢ້ານເນາະ. ໂດຍ. ອັນນັ້ນ ອຸ້ມໃຫ້ໃຜກໍໄປນຳນະນີ້ເນາະ. ໂດຍ. ບໍ່ ເຫັນແນ່ ລະລິນ. ໂອ້ ເຮີ້ຍ ນີ້ໆ ພໍ່ຢູ່ນີ້ ນີ້ໆ ໄປເບິ່ງແມ່ເຈົ້າເກືອໝູໄປ. ຈ້າ ຢູ່ເດີ ໃຫ້ບາດດຽວເດ້ນີ້ເນາະ. ຢະ ບໍ່ ນີ້ ໂອ້ໂທ້ ຍັງນີ້ໝູເນາະ. ອັນໂຕໃຫຍ່ໆ ແມ່ນແມ່ບໍ່ນັ້ນນະ? ໂດຍ. ມີຢູ່ສາມໂຕເນາະ. ໂດຍ. ໂອ້ ຄ່ຳມານີ້ຍຸງນີ້ບໍ່ເວົ້າໄດ້ນີ້ເນາະ. ໂດຍ. ກັບໝູນີ້ ຮະ ທາງນ້ອງແກັດ ຄັນວ່າມີກໍກ້ວຍຫຍັງວ່າອັນນັ້ນເນາະ ໄປຕັດແລ້ວກໍມາຕົ້ມ ຕົ້ມໃສ່ກຳຮຳໄວ້ເປື່ອຍໆນະ ໝູນີ້ຕຸ້ຍອີກເດ້. ໃຜນີ້ ໃຜຜູ້ນີ້ນະ ນີ້ໆ ໃຜນີ້ ບໍ່ ໃຜນີ້ ເບິ່ງ ເບິ່ງ ເອົາ ນີ້ ລະລິນ ບໍ່ຢ້ານເນາະ. ໂດຍ. ໂອ້ ໂຕນີ້ຄັນວ່າເຮົາບໍ່ປ້ານນີ້ ນ້ຳມັນທະລັກເຂົ້າມານີ້ປຽກເບິດນີ້ເນາະ. ໂດຍ. ເພາະວ່ານ້ຳນີ້ຢູ່ເທິງເຮືອນທາງນ້ອງແພນພຸ້ນແຫຼະເນາະ. ໂດຍ. ໄຫຼສູ່ລົງມານີ້. ເອົາ ໄປເບິ່ງກ່ອນເນາະ. ລາວບໍ່ໄດ້ຢ້ານ ບໍ່ຢ້ານເນາະ. ໂດຍ. ໄປກ່ອນ ໄປກ່ອນ. ຫື? ເນາະ ເນາະ ຢ້ານເນາະ. ໂອ້ ຈຸບໆໆ ນີ້ເນາະ. ດ່າໄດ້ນີ້ ຂ້ອຍລູກສອງໄດ້ໃດ. ຈົມແທ້ນີ້ກະໂຕນີ້ເນາະ. ນັ່ງໃສ່ລົດເຂັນນ້ອຍນີ້ຍ່າງໃຫ້ພໍນີ້ ເກັກໆ ພໍແບບນີ້ເນາະ ບໍ່ໄດ້ຫຼິ້ນແດ່. ໄປນຳຕູ້ກ່ອນນະ ດຽວຊຽງໄປເອົາອັນນັ້ນຂອງຝາກກ່ອນ. ໄດ້ ຈະໄປຈັກເລີຍບໍ່? ເອົາໃຊ່ໄໝ? ຢູ່ ໂອ້ຍ ໄປໃຊ່ໄໝ? ໄປ ໄປ ໄອ້ນີ້ເນາະ. ມື້ນັ້ນບ່າວລາວອຸ້ມ ລາວຢາກຢູ່ກັບບ່າວລາວເລີຍ. ລາວວ່າເມືອນຳຂ້ອຍບໍ່? ລາວກໍຢູ່ເລີຍແຫຼະ. ຜິດແທ້ນີ້ເນາະ ບໍ່ໄດ້ໄຫ້ຊ້ຳ ບໍ່ໄຫ້ບໍ່ຮ້ອງບໍ່ຢ້ານຫຍັງເລີຍອັນນີ້ເນາະ. ນີ້ ເອົາຂອງຝາກກ່ອນ. ໂອເຄ ເອົາ ອັນເອີ້ນນ້ອງນຳມາກໍໄດ້. ເຈັດນີ້ ອັນນະໂຣ ມາເອົາເຄື່ອງນີ້ກໍໄດ້. ເນາະ ເອົາ ອັນນີ້ກະເປັນຖົງຍັງຊີບ ທາງອັນນີ້ແຫຼະພີ່ນ້ອງ. ເອົາ ແບ່ງກັນຄົນລະຖົງ. ເອົາລູກມາ ມາ. ເສື້ອກໍບໍ່ໃຊ້ນີ້ເນາະ. ເອົາ ຫິ້ວເອົາ ນີ້ໆ ຈ້ຳຫູນີ້. ໂອເຄ ເອົາ ໄປ ລະແບ່ງກັນຄົນລະຖົງເລີຍເດີ. ໂດຍ. ອຶບ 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 ລົດຈັກນີ້ກໍທົນນີ້ເລາະ ອັນນີ້ເນາະ. ໂດຍ. ໂຕດີເນາະ. ໄດ້ຖົງຍັງຊີບເດີພໍ່ເດີ ແບ່ງກັນຄົນລະຖົງເນາະ. ເອົາ ຫຼິ້ນບາດນີ້ ເອົາ ເອົາ ຈຶກ ຈຶກ ນົມປ່ຽວກິນໄດ້ຢູ່ວ່າເນາະ? ໄດ້ ແທ້ໄດ້ຊ່ຳນີ້ເນາະ. ໂດຍ. ເອົາ ກິນໄດ້ຢູ່ດອກນີ້ເນາະ. ເອີຍ ບໍ່ໄດ້ມາແຕ່ເຫິງເລີຍເນາະ ນານໆທີ. ເອົາດູ ດູດໄດ້ຢູ່ບໍ່? ຫາເອົາ ເນາະ ຊ່ຳນີ້ດູດໄດ້ ຖືວ່າເກັ່ງແລ້ວເດ້ນີ້ ຮູ້ຈັກດູດໄດ້ເນາະ. ເອົາ ໜຶ່ງ ສອງ ມັນປ່ຽວເດ້ ມັນສົ້ມເນາະ. ໂດຍ. ເອົາຫຍັງໃຫ້ຂ້ອຍກິນນີ້ ຊິວ່າເດ້ເນາະ. ເອົາອີກ ດູດອີກບາດໜຶ່ງ ເອົາ ບໍ່ມ່ວນແຂ້ວ. ວ້າຍ ມັນປ່ຽວເນາະ. ເອົາດິນຕົວນີ້ກ່ອນ ເອົາ ຈັບເອົາ. ແຕ່ການຕັ້ງເກົ້ານີ້ ເນາະ. ເອົາລະ ວ່າກັນໄດ້ ອັນນີ້ເນາະ ບໍ່ໄດ້ມາແຕ່ເຫິງເຕີບແຫຼະ ວຽກເຮັດງານຄືເກົ່າຫັ້ນແຫຼະເນາະ ການສູ່ງານ. ນ້ອງເອັດມານັ່ງພີ້ກ່ອນກໍໄດ້. ຈັກໂມງແລ້ວນີ້ເນາະ? ເບິ່ງກ່ອນ 5 ໂມງ. ໂອ້ 5 ໂມງເຄິ່ງແລ້ວນີ້ເນາະ. ໂດຍ. ໂອ້ ໄວຢູ່ນີ້ພີ່ນ້ອງ ເວລານີ້ບໍ່ໄດ້ລໍຖ້າຫຍັງຈັກລີ້ອັນນີ້ເນາະ. ອັນຝົນໄດ້ບໍ່ໄດ້ຕົກບໍ່ລະ? ບໍ່ໄດ້ຕົກຈັກມື້ລະຝົນຢູ່ພີ້? ໄດ້ແລ້ວສີ່ຫ້າມື້ແລ້ວ. ສີ່ຫ້າມື້. ໂດຍ. ສີ່ຫ້າມື້ກໍຕັ້ງແຕ່ພຸ້ນແຫຼະນີ້ເນາະ ແຕ່ບໍ່ຊຽງຢູ່ພຸ້ນແຫຼະ ຍັງບໍ່ທັນຕົກ. ເອົາ ເອົາແຫຼະເດີ. ໂດຍ. ດູດແມ່ນົມປ່ຽວນະ. ປະຕຽນນຳປາຈານ. ຢາກຮາກໄດ້ຫັ້ນເນາະ. ໂດຍ. ນົມປ່ຽວ ຍັງ ແສດງວ່າບໍ່ເຄີຍກິນຈັກເທື່ອບໍ່ຈັກນີ້ເນາະ. ໂດຍ. ແມ່ນ ລອງຝຶກໄວ້ນຳ ກິນນົມປ່ຽວແດ່ ນົມຈືດນຳແດ່ກໍໄດ້. ນົມຜູ້ບ່າວຊຽງຊື້ກໍຍັງບໍ່ທັນໝົດ ລາວບໍ່ຄ່ອຍກິນແຫຼະ. ບໍ່ ເລີ່ມໃຫຍ່ເດ້. ໂດຍ. ເລີ່ມໃຫຍ່ ເລີ່ມອັນນີ້ຂຶ້ນແລ້ວ ບໍ່ຄ່ອຍກິນປານໃດບາດນີ້. ຍັງສາມກ່ອງ. ປ່ຽນໄປເລື້ອຍໆຫັ້ນແຫຼະ. ເອົາ ບັດນີ້ລຸງຊິໄດ້ເດີນທາງໄປຕໍ່ອີກກ່ອນເດີ ເພາະວ່າຢູ່ພຸ້ນກໍລໍຖ້າຢູ່ ຄ່ຳ ດຽວຊິຄ່ຳກ່ອນເນາະ. ຫັ້ນແຫຼະ ດຽວມື້ໜ້າມື້ໃດ ດຽວຊິແວະເຂົ້າມາຢ້ຽມຢາມອີກເທື່ອໜຶ່ງເນາະ. ໂດຍ. ໂດຍໆ ເອົາ ຫັ້ນແຫຼະ ມີແຕ່ວ່າແວະຢ້ຽມຢາມກັບອັນຖົງຍັງຊີບນີ້ ທາງຂອງທາງເອື້ອຍໃຈດີ. ໂດຍ. ທາງຄອບຄົວສີຊຽງໃໝ່ເດີ ນ້ອງເອັດເດີ. ໂດຍ. ເອົາ ຈັ່ງໃດກໍບໍ່ໄດ້ພົບພໍ້ກັນແຕ່ເຫິງແລ້ວເນາະ ອັນຝາກອວຍພອນອວຍໄຊໃຫ້ທາງຜູ້ໃຫຍ່ເພິ່ນແດ່ເນາະ. ໂດຍ. ນີ້ແຫຼະ ພໍໄດ້ຢູ່ໄດ້ກິນພີ່ນ້ອງເອີຍ ມີເກືອບ ຖືວ່າຄົບເບິດຫັ້ນແຫຼະ ຢູ່ໃນຊຸດຫັ້ນແຫຼະເນາະ. ໂດຍ. ເນາະ. ຂອບບຸນຂອບຄຸນເອື້ອຍທາງໃຈດີທີ່ຝາກມາໃຫ້ຖົງຍັງຊີບ ໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ສາທຸ. ເອົາ ຫັ້ນແຫຼະເນາະ. ເອົ້າ ເປັນຫຍັງບາດນີ້? ຢາກໄປ ໄປ ໄຫ້ແລ້ວບັດນີ້ເນາະ. ເອົາ ເດີ ເດີ ພໍ່ເດີ ເດີນທາງກ່ອນ ນ້ອງເອັດເດີ. ໂດຍ. ເອົາ ເດີນທາງໄປຕໍ່ກ່ອນບັດນີ້ ຄ່ຳມືດແລ້ວພີ່ນ້ອງເອີຍ. ໄຫ້ແລ້ວບັດນີ້ເນາະ ຢາກກິນຈິແລ້ວ. ໂດຍໆ ເອົາ ສະບາຍດີເດີ. ສະບາຍດີ. ໂອ້ຍ ເອົາ ຢູ່ດີມີແຮງເດີແມ່ເດີ ເນາະ. ໄປກ່ອນ ໄປກ່ອນບັດນີ້ເນາະ. ຄັນບໍ່ຊຽງເມືອກໍເຂົ້າຫາ ເຂົ້າເຮືອນນ້ອງ ຕັດໝາກກ້ວຍໃຫ້ ໝາກກ້ວຍສີດຳ. ໂດຍໆ ເບິ່ງກ່ອນ ໜ້າຈະປະມານວັນທີ ຫາໜໍ່ໄມ້ເລີຍ 22 ໂດຍ 22 23 ນີ້ແຫຼະເດີ. ໂດຍ. 22 23 ນີ້ແຫຼະ. ໂດຍໆ ເອົາ ຫັ້ນແຫຼະເນາະ. ມັນຍັງປູກຫຍັງຊະນີ້ນະ? ໝາກອຶບໍ່? ເປັນໝາກແລ້ວ. ກໍງາມຢູ່ເດ້ນີ້ເນາະ ພໍໄດ້ເປັນໝາກ ພໍໄດ້ຢູ່ໄດ້ກິນ. ໝາກອຶ ເລີ່ມຄ້າງຂຶ້ນໄປນີ້ເນາະ. ໄປເບິດເລີຍນີ້ເນາະ ຫຼັງຄາລາວກະ. ເອົາ ກໍເປັນນ້ຳປະປາພີ່ນ້ອງເອີຍເນາະ. ໄປ ບັດນີ້ຕັດພາບມາກໍເຫັນອີກມຸມໜຶ່ງເນາະ ເປັນເຮືອນຫຼັງແຝດ ຜ່ານໄປຜ່ານມາກັນນີ້ແຫຼະພີ່ນ້ອງເນາະ. ຖືວ່າເປັນສອງຫຼັງຢູ່ບ້ານແກ້ງຈອງນີ້ເນາະ ທີ່ເຮົາໄດ້ຊົດຊ່ວຍທາງຜູ້ໃຫຍ່ໃຈບຸນອຸ້ມຊູເນາະ ກະຜ່ານມາຫຼາຍເດືອນແລ້ວພີ່ນ້ອງເນາະ. ມື້ນີ້ກະແວະມາຢ້ຽມມາຢາມຖາມໄຖ່ເນາະ. ເອົາ ກະນີ້ແຫຼະພີ່ນ້ອງເນາະ ກະໄດ້ຖົງຍັງຊີບຈາກທາງຄອບຄົວສີຊຽງໃໝ່ເດີເນາະ ໄດ້ຊົດຊ່ອຍກັນນີ້ແຫຼະພີ່ນ້ອງ ເບິ່ງແຍງໄດ້ຢູ່ໄດ້ກິນກັນໄປເນາະ. ບໍ່ໄດ້ເຂົ້າມາຫາເພິ່ນແຕ່ເຫິງແລ້ວເນາະ. ມີແຕ່ວ່າກະບໍ່ຊຽງຊິໄດ້ເດີນທາງໄປຕໍ່ອີກກ່ອນ ດຽວພຸ້ນແຫຼະພົບເຈີກັນໃນຄລິບໜ້າເນາະ. ຢູ່ດີມີແຮງລ່ຳລວຍເບິດສູ່ຄູ່ສູ່ຄົນ ທັງຜູ້ໃຫ້ ແລະກະທັງຜູ້ຮັບ. ພົບພໍ້ກັນໃນຄລິບໜ້າ. ບາຍບາຍເດີພີ່ນ້ອງເດີ ສະບາຍດີ.